ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມໂທລະພາບແຫ່ງຊາດລາວ. ຂໍຕ້ອນຮັບທ່ານເຂົ້າສູ່ການຖ່າຍທອດສົດການດຳເນີນກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 8 ເຊິ່ງໃນມື້ນີ້ກໍເປັນມື້ສຸດທ້າຍຂອງການດຳເນີນກອງປະຊຸມ ແລະ ກໍຈະມີພິທີປິດຢ່າງເປັນທາງການ. ເຈົ້າ. ເລີ່ມຕັ້ງແຕ່ວັນທີ 24 ມິຖຸນາ ຈົນມາຮອດມື້ນີ້ວັນທີ 2 ກໍລະກົດ. ໃນກອງປະຊຸມນັ້ນກໍໄດ້ມີການນຳເອົາບັນຫາສຳຄັນຕ່າງໆ ມາຄົ້ນຄວ້າ ແລະ ພິຈາລະນາເພື່ອຮັບຮອງເອົາ. ໃນນີ້ກໍມີກ່ຽວກັບເລື່ອງຂອງການສະເໜີ ສະເໜີປັບປຸງຫຼາຍໆກົດໝາຍ ທີ່ວ່າໄດ້ມີການນຳສະເໜີ ລວມໄປເຖິງມາດຕະການຕ່າງໆ ໃນການປ້ອງກັນການລະບາດຂອງພະຍາດໂຄວິດ-19. ເຈົ້າ. ທ່ານຜູ້ຊົມທີ່ເຄົາລົບ, ຕະຫຼອດວາລະການດຳເນີນກອງປະຊຸມສະໄໝສາມັນເທື່ອທີ 9 ສະພາແຫ່ງຊາດຊຸດທີ 8 ນີ້ ເກືອບ 7 ວັນເຕັມ. ເຈົ້າ. ບັນດາສະມາຊິກສະພາແຫ່ງຊາດທີ່ເຂົ້າຮ່ວມກອງປະຊຸມກໍໄດ້ພ້ອມກັນສຸມຈິດສຸມໃຈໃນການປະກອບສ່ວນຄຳຄິດຄຳເຫັນໃສ່ກັບບັນດາໜ້າວຽກຕ່າງໆ. ເຊິ່ງພາບທີ່ທ່ານເຫັນຢູ່ໃນຂະນະນີ້ກໍເປັນພາບບັນຍາກາດສົດທາງດ້ານໃນຫ້ອງປະຊຸມເລີຍ. ໃນຂະນະນີ້ທ່ານນາຍົກລັດຖະມົນຕີ ທອງລຸນ ສີສຸລິດ ແລະ ທ່ານປະທານປະເທດ ທ່ານ ບຸນຍັງ ວໍລະຈິດ ກໍໄດ້ເດີນທາງມາຮອດທີ່ປະຊຸມເປັນທີ່ຮຽບຮ້ອຍແລ້ວ. ໂດຍພາຍໃຕ້ການເປັນປະທານຂອງປະຊຸມໃນມື້ປິດນີ້ ໂດຍແມ່ນທ່ານນາງ ປານີ ຢາທໍ່ຕູ້ ປະທານສະພາແຫ່ງຊາດ. ໄດ້ສືບຕໍ່ຄົ້ນຄວ້າ ແລະ ປະກອບຄວາມຄິດເຫັນໃສ່ບົດລາຍງານຂອງຄະນະປະຈຳສະພາແຫ່ງຊາດ ກ່ຽວກັບຜົນການຕິດຕາມກວດກາການຈັດຕັ້ງປະຕິບັດກົດໝາຍ, ໂດຍສະເພາະແມ່ນການຄຸ້ມຄອງການນຳໃຊ້ຊັບພະຍາກອນທຳມະຊາດ, ເປັນຕົ້ນແມ່ນການຊອກຄົ້ນສຳຫຼວດ, ການຂຸດຄົ້ນ ແລະ ການປຸງແຕ່ງແຮ່ທາດ, ຫີນຜາ, ຫີນແຮ່ ແລະ ຊາຍ. ກອງປະຊຸມໄດ້ສະແດງຄວາມເປັນເອກະພາບສູງຕໍ່ກັບເນື້ອໃນບົດລາຍງານ, ຊຶ່ງໄລຍະຜ່ານມາເຫັນວ່າລັດຖະບານໄດ້ເອົາໃຈໃສ່ຄຸ້ມຄອງວຽກງານແຮ່ທາດຕາມກົດໝາຍ ແລະ ນິຕິກຳໃຕ້ກົດໝາຍ, ສາມາດສ້າງລາຍຮັບເຂົ້າງົບປະມານ ແລະ ປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມ, ກໍຄືການພັດທະນາທ້ອງຖິ່ນໄດ້ດີພໍສົມຄວນ. ແຕ່ຄຽງຄູ່ກັນນັ້ນ, ກອງປະຊຸມຍັງຍົກໃຫ້ເຫັນເຖິງດ້ານອ່ອນ, ຂໍ້ຄົງຄ້າງ ແລະ ບາງສາເຫດ. ສະນັ້ນຈຶ່ງສະເໜີລັດຖະບານນຳເອົາໄປພິຈາລະນາ ແລະ ແກ້ໄຂ, ເຊັ່ນ ການໂຄສະນາເຜີຍແຜ່ກົດໝາຍ ແລະ ນິຕິກຳໃຕ້ກົດໝາຍກ່ຽວກັບວຽກງານແຮ່ທາດຍັງບໍ່ທັນກວ້າງຂວາງ ແລະ ທົ່ວເຖິງ, ການປະຕິບັດກົດໝາຍ ແລະ ນິຕິກຳໃຕ້ກົດໝາຍທີ່ກ່ຽວຂ້ອງຍັງຊັກຊ້າ ແລະ ບໍ່ທັນເຂັ້ມງວດ, ກົນໄກການປະສານງານລະຫວ່າງຂະແໜງການສູນກາງດ້ວຍກັນ, ລະຫວ່າງຂະແໜງການສູນກາງ ແລະ ທ້ອງຖິ່ນ ແລະ ລະຫວ່າງຂະແໜງການທ້ອງຖິ່ນທີ່ກ່ຽວຂ້ອງ ກໍຍັງບໍ່ທັນລົງລຽນ. ຕໍ່ບັນຫາດັ່ງກ່າວ, ສະເໜີໃຫ້ລັດຖະບານສືບຕໍ່ຊີ້ນຳກະຊວງ, ຂະແໜງການ ແລະ ອົງການປົກຄອງທ້ອງຖິ່ນ ສືບຕໍ່ແກ້ໄຂບັນດາຂໍ້ຄົງຄ້າງ ເພື່ອເຮັດໃຫ້ການຄຸ້ມຄອງ ແລະ ນຳໃຊ້ຊັບພະຍາກອນແຮ່ທາດມີປະສິດທິຜົນຕາມທິດປະຢັດ, ສີຂຽວ, ຍືນຍົງ ແລະ ເປັນມິດກັບສິ່ງແວດລ້ອມ ແລະ ກໍເກີດປະໂຫຍດໃຫ້ແກ່ປະເທດຊາດ ແລະ ປະຊາຊົນ. ສ່ວນບັນດາບັນຫາລະອຽດນັ້ນ, ກອງປະຊຸມໄດ້ມອບໃຫ້ກອງເລຂານຸການຂອງກອງປະຊຸມສັງລວມ ແລ້ວສົ່ງໃຫ້ລັດຖະບານເພື່ອນຳໄປພິຈາລະນາແກ້ໄຂຕາມພາລະບົດບາດຂອງຂະແໜງການຕົນ. ອີງຕາມວາລະດຳເນີນກອງປະຊຸມ, ຕໍ່ໄປນີ້ກອງປະຊຸມຈະໄດ້ພິຈາລະນາລົງຄະແນນສຽງຮັບຮອງເອົາມະຕິກອງປະຊຸມສະພາວ່າດ້ວຍການຮັບຮອງເອົາບົດລາຍງານຜົນການຕິດຕາມກວດກາການຈັດຕັ້ງປະຕິບັດກົດໝາຍກ່ຽວກັບການຄຸ້ມຄອງ ແລະ ນຳໃຊ້ຊັບພະຍາກອນທຳມະຊາດ. ສະນັ້ນ ຕໍ່ໄປນີ້ຂໍເຊີນທ່ານນາງ ສວນສະຫວັນ ວິຍະເກດ ຄະນະປະຈຳສະພາແຫ່ງຊາດ, ເລຂາທິການສະພາແຫ່ງຊາດ, ຫົວໜ້າກອງເລຂານຸການຂອງກອງປະຊຸມສະພາແຫ່ງຊາດ ຂຶ້ນຜ່ານຮ່າງມະຕິດັ່ງກ່າວ. ຂໍຮຽນເຊີນ. ຂໍຮຽນທ່ານ ບຸນຍັງ ວໍລະຈິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວທີ່ເຄົາລົບ ແລະ ນັບຖືຢ່າງສູງ. ຂໍຮຽນທ່ານ ປານີ ຢາທໍ່ຕູ້ ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດທີ່ເຄົາລົບ ແລະ ນັບຖືຢ່າງສູງ. ຂໍຮຽນທ່ານ ທອງລຸນ ສີສຸລິດ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວທີ່ເຄົາລົບ ແລະ ນັບຖື, ບັນດາທ່ານຜູ້ນຳພັກລັດຂັ້ນສູງທີ່ເຄົາລົບ ແລະ ນັບຖື, ບັນດາທ່ານສະມາຊິກສະພາແຫ່ງຊາດ, ແຂກຜູ້ມີກຽດທີ່ເຄົາລົບ ແລະ ນັບຖື. ຕາງໜ້າໃຫ້ກອງເລຂາກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 8 ຂ້າພະເຈົ້າຂໍອະນຸຍາດຜ່ານຮ່າງມະຕິກອງປະຊຸມດັ່ງນີ້. ມະຕິກອງປະຊຸມຂອງສະພາແຫ່ງຊາດ ວ່າດ້ວຍການຮັບຮອງເອົາບົດລາຍງານຂອງຄະນະປະຈຳສະພາແຫ່ງຊາດ ກ່ຽວກັບຜົນການຕິດຕາມກວດກາການຈັດຕັ້ງປະຕິບັດກົດໝາຍ ກ່ຽວກັບການຄຸ້ມຄອງ ແລະ ນຳໃຊ້ຊັບພະຍາກອນທຳມະຊາດ, ການຊອກຄົ້ນສຳຫຼວດ, ຂຸດຄົ້ນ ແລະ ປຸງແຕ່ງແຮ່ທາດ, ຫີນຜາ, ຫີນແຮ່ ແລະ ຊາຍ. ອີງຕາມລັດຖະທຳມະນູນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສະບັບປັບປຸງປີ 2015 ມາດຕາ 53 ຂໍ້ 5. ອີງຕາມກົດໝາຍວ່າດ້ວຍການປັບປຸງບາງມາດຕາຂອງກົດໝາຍວ່າດ້ວຍສະພາແຫ່ງຊາດ ສະບັບປີ 2015 ສະບັບເລກທີ 10/ສພຊ ລົງວັນທີ 14 ພະຈິກ 2016 ມາດຕາ 13 ຂໍ້ 1. ອີງຕາມກົດໝາຍວ່າດ້ວຍການຕິດຕາມກວດກາຂອງສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ ສະບັບເລກທີ 12/ສພຊ ລົງວັນທີ 15 ພະຈິກ 2016 ມາດຕາ 25 ຂໍ້ 1 ແລະ ຂໍ້ 2. ອີງຕາມບົດລາຍງານຂອງຄະນະປະຈຳສະພາແຫ່ງຊາດ ກ່ຽວກັບຜົນການຕິດຕາມກວດກາການຈັດຕັ້ງປະຕິບັດກົດໝາຍ ກ່ຽວກັບການຄຸ້ມຄອງ ແລະ ນຳໃຊ້ຊັບພະຍາກອນທຳມະຊາດ, ການຊອກຄົ້ນ, ສຳຫຼວດ, ຂຸດຄົ້ນ, ປຸງແຕ່ງແຮ່ທາດ, ຫີນຜາ, ຫີນແຮ່ ແລະ ຫີນຊາຍ. ຜ່ານການຄົ້ນຄວ້າ, ພິຈາລະນາ ແລະ ປະກອບຄຳເຫັນຂອງບັນດາທ່ານສະມາຊິກສະພາແຫ່ງຊາດຢ່າງເລິກເຊິ່ງ, ກວ້າງຂວາງ ແລະ ຖີ່ຖ້ວນ ຕໍ່ບົດລາຍງານຂອງຄະນະປະຈຳສະພາແຫ່ງຊາດ ກ່ຽວກັບຜົນການຕິດຕາມກວດກາການຈັດຕັ້ງປະຕິບັດກົດໝາຍ ກ່ຽວກັບການຄຸ້ມຄອງ ແລະ ນຳໃຊ້ຊັບພະຍາກອນທຳມະຊາດ, ການຊອກຄົ້ນ, ສຳຫຼວດ, ຂຸດຄົ້ນ ແລະ ປຸງແຕ່ງແຮ່ທາດ, ຫີນຜາ, ຫີນແຮ່ ແລະ ຫີນຊາຍ ໃນວາລະກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 8 ໃນຄັ້ງວັນທີ 1 ແລະ ວັນທີ 2 ກໍລະກົດ 2020. ກອງປະຊຸມຕົກລົງ. ມາດຕາ 1 ຮັບຮອງເອົາບົດລາຍງານຂອງຄະນະປະຈຳສະພາແຫ່ງຊາດ ກ່ຽວກັບຜົນການຕິດຕາມກວດກາການຈັດຕັ້ງປະຕິບັດກົດໝາຍ ກ່ຽວກັບການຄຸ້ມຄອງ ແລະ ນຳໃຊ້ຊັບພະຍາກອນທຳມະຊາດ, ການຊອກຄົ້ນ, ສຳຫຼວດ, ຂຸດຄົ້ນ ແລະ ປຸງແຕ່ງແຮ່ທາດ, ຫີນຜາ, ຫີນແຮ່ ແລະ ຊາຍ. ກອງປະຊຸມສະແດງຄວາມຊົມເຊີຍຕໍ່ຄະນະປະຈຳສະພາແຫ່ງຊາດ ທີ່ໄດ້ເອົາໃຈໃສ່ຜັນຂະຫຍາຍແຜນການຕິດຕາມກວດກາວຽກງານດັ່ງກ່າວອອກເປັນອັນລະອຽດ, ສາມາດມີຂໍ້ມູນສະໜອງໃຫ້ກອງປະຊຸມໄດ້ພິຈາລະນາ ແລະ ສະແດງຄວາມຊົມເຊີຍຕໍ່ລັດຖະບານທີ່ໄດ້ເອົາໃຈໃສ່ຢ່າງຕັ້ງໜ້າໃນການປັບປຸງກົດໝາຍ ແລະ ບັນດານິຕິກຳໃຕ້ກົດໝາຍ ເພື່ອເປັນເຄື່ອງມືໃນການຄຸ້ມຄອງ, ນຳໃຊ້ຊັບພະຍາກອນທຳມະຊາດໃຫ້ຖືກຕ້ອງ, ສອດຄ່ອງກັບສະພາບການຂະຫຍາຍຕົວຂອງເສດຖະກິດສັງຄົມໃນແຕ່ລະໄລຍະ. ພ້ອມດຽວກັນນັ້ນ ກໍໄດ້ຊີ້ນຳຂະແໜງການກ່ຽວຂ້ອງ ແລະ ອົງການປົກຄອງທ້ອງຖິ່ນ ເອົາໃຈໃສ່ຄຸ້ມຄອງ ແລະ ຕິດຕາມກວດກາການຈັດຕັ້ງປະຕິບັດວຽກງານດັ່ງກ່າວໄດ້ດີພໍສົມຄວນ. ມາດຕາ 2 ເພື່ອຮັບປະກັນໃຫ້ແກ່ການຄຸ້ມຄອງນຳໃຊ້ຊັບພະຍາກອນທຳມະຊາດໃຫ້ມີປະສິດທິພາບ, ປະສິດທິຜົນສູງ, ກອງປະຊຸມສະເໜີໃຫ້ລັດຖະບານເອົາໃຈໃສ່ຊີ້ນຳກະຊວງກ່ຽວຂ້ອງ ແລະ ອົງການປົກຄອງທ້ອງຖິ່ນ ຈັດຕັ້ງປະຕິບັດບາງມາດຕາດັ່ງນີ້, ບາງບັນຫາດັ່ງນີ້. ໜຶ່ງ ເພີ່ມທະວີການຈັດຕັ້ງປະຕິບັດກົດໝາຍໃຫ້ເຂັ້ມງວດ ແລະ ເດັດຂາດໄປຄຽງຄູ່ກັບການໂຄສະນາເຜີຍແຜ່ກົດໝາຍ ແລະ ນິຕິກຳໃຕ້ກົດໝາຍທີ່ຕິດພັນກັບການອະນຸຍາດຊອກຄົ້ນ, ສຳຫຼວດ, ຂຸດຄົ້ນ ແລະ ປຸງແຕ່ງແຮ່ທາດ, ຫີນຜາ, ຫີນແຮ່, ຊາຍ ໃຫ້ແກ່ພະນັກງານລັດຖະກອນ, ທະຫານ, ຕຳຫຼວດ, ຜູ້ປະກອບການ ແລະ ປະຊາຊົນບັນດາເຜົ່າ ໄດ້ຮັບຮູ້ເຂົ້າໃຈຢ່າງກວ້າງຂວາງ. ສອງ ເຂັ້ມງວດຈັດຕັ້ງປະຕິບັດຄຳສັ່ງຂອງນາຍົກລັດຖະມົນຕີ ວ່າດ້ວຍການເພີ່ມທະວີການຄຸ້ມຄອງກິດຈະການແຮ່ທາດໃນ ສປປ ລາວ ສະບັບເລກທີ 08/ນຍ ລົງວັນທີ 2 ກໍລະກົດ 2018 ໂດຍສະເພາະໂຈະການພິຈາລະນາຊົ່ວຄາວໂຄງການໃໝ່, ກວດກາຄືນ ແລະ ປະເມີນຜົນບັນດາໂຄງການ, ກິດຈະການກ່ຽວກັບແຮ່ທາດ ທີ່ລັດຖະບານທັງສູນກາງ ແລະ ທ້ອງຖິ່ນໄດ້ອະນຸຍາດຜ່ານມາ. ພ້ອມທັງມີນະໂຍບາຍຊຸກຍູ້ສົ່ງເສີມບັນດາໂຄງການ, ກິດຈະການທີ່ຈັດຕັ້ງປະຕິບັດໄດ້ດີ, ມີປະສິດທິຜົນ. ຄຽງຄູ່ກັນນັ້ນ, ກໍໃຫ້ມີມາດຕະການເຂັ້ມງວດຕໍ່ໂຄງການ, ກິດຈະການທີ່ບໍ່ປະຕິບັດຕາມກົດໝາຍ, ສັນຍາສຳປະທານ ແລະ ມີຜົນກະທົບຮ້າຍແຮງຕໍ່ສິ່ງແວດລ້ອມ, ສັງຄົມ ແລະ ທຳມະຊາດ. ພ້ອມທັງປະຕິບັດມາດຕະການຢ່າງເຂັ້ມງວດຕໍ່ພະນັກງານລັດ ແລະ ຜູ້ລົງທຶນທີ່ລະເມີດກົດໝາຍ. ສາມ, ຄົ້ນຄວ້າອອກນິຕິກຳໃຕ້ກົດໝາຍ ເພື່ອຜັນຂະຫຍາຍບັນດາມາດຕາທີ່ກຳນົດໄວ້ໃນກົດໝາຍວ່າດ້ວຍແຮ່ທາດ ມາດຕາ 21, 26, 82 ແລະ ມາດຕາອື່ນທີ່ກຳນົດໃຫ້ມີລະບຽບການສະເພາະ, ຄົ້ນຄວ້າອອກນິຕິກຳກ່ຽວກັບການຄຸ້ມຄອງ ແລະ ນຳໃຊ້ທຶນທີ່ໂຄງການໄດ້ປະກອບສ່ວນເຂົ້າໃນການພັດທະນາຊຸມຊົນ, ຊັບພະຍາກອນມະນຸດ, ຄຸ້ມຄອງໂຄງການ ແລະ ອື່ນໆ ໃນເຂດໂຄງການຕັ້ງຢູ່ໃຫ້ມີປະສິດທິຜົນ. ສີ່, ກວດຄືນບັນດານິຕິກຳທີ່ກ່ຽວຂ້ອງກັບວຽກງານແຮ່ທາດ, ຫີນຜາ, ຫີນແຮ່, ຊາຍ, ດິນ ແລະ ດິນແດງ ທີ່ປະກາດໃຊ້ແລ້ວ, ພ້ອມທັງຄົ້ນຄວ້າປັບປຸງໃຫ້ມີຄວາມສອດຄ່ອງ ແລະ ແທດເໝາະກັບສະພາບການຂະຫຍາຍຕົວທາງດ້ານເສດຖະກິດ, ສັງຄົມໃນປັດຈຸບັນ ເປັນຕົ້ນ ກົດໝາຍວ່າດ້ວຍການກໍ່ສ້າງ, ລັດຖະບັນຍັດຂອງປະທານປະເທດ ສະບັບເລກທີ 001/ປປທ ລົງວັນທີ 15 ທັນວາ 2015, ສະບັບເລກທີ 02/ປປທ ລົງວັນທີ 18 ພະຈິກ 2009, ສະບັບເລກທີ 003/ປປທ ລົງວັນທີ 26 ທັນວາ 2012 ແລະ ຂໍ້ຕົກລົງຂອງກະຊວງໂຍທາທິການ ແລະ ຂົນສົ່ງ ສະບັບເລກທີ 7737/ຍທຄ ລົງວັນທີ 8 ມິຖຸນາ 2010 ໃຫ້ໄດ້ນຳໃຊ້ທັນແຜນການ 5 ປີ ຄັ້ງທີ 9 ໃຫ້ເປັນຮູບປະທຳ. ຫ້າ, ກວດຄືນ ແລະ ປັບປຸງກົນໄກການປະສານງານລະຫວ່າງສູນກາງກັບທ້ອງຖິ່ນ, ລະຫວ່າງທ້ອງຖິ່ນດ້ວຍກັນ ໃນການອະນຸຍາດ, ການຄຸ້ມຄອງ, ຕິດຕາມກວດກາບັນດາໂຄງການບໍ່ແຮ່ຕ່າງໆ ໃຫ້ມີຄວາມລົງລຽນ, ກົມກ່ຽວ ເພື່ອຮັບປະກັນຄວາມຖືກຕ້ອງ, ສອດຄ່ອງຕາມກົດໝາຍ, ມີປະສິດທິພາບ ແລະ ປະສິດທິຜົນ. ຫົກ, ຮີບຮ້ອນສ້າງແຜນຍຸດທະສາດການພັດທະນາແຮ່ທາດ ໂດຍສອດຄ່ອງກັບແຜນແມ່ບົດຈັດສັນທີ່ດິນແຫ່ງຊາດ ແລະ ແຜນຈັດສັນທີ່ດິນຂອງຂະແໜງການ ແລະ ທ້ອງຖິ່ນໃຫ້ສຳເລັດໂດຍໄວ ເພື່ອເປັນບ່ອນອີງໃນການກຳນົດເຂດຍຸດທະສາດ, ເຂດສະຫງວນ ແລະ ເຂດພັດທະນາແຮ່ທາດ. ເຈັດ, ການຄົ້ນຄວ້າອະນຸຍາດກິດຈະການກ່ຽວກັບແຮ່ທາດໃນຕໍ່ໜ້າ ໃຫ້ປະຕິບັດຕາມຂັ້ນຕອນທີ່ກຳນົດໄວ້ໃນກົດໝາຍຢ່າງເຂັ້ມງວດ, ໂດຍສອດຄ່ອງກັບແຜນຍຸດທະສາດການພັດທະນາແຮ່ທາດ, ກົດໝາຍວ່າດ້ວຍແຮ່ທາດ, ກົດໝາຍວ່າດ້ວຍການສົ່ງເສີມການລົງທຶນ ແລະ ນິຕິກຳອື່ນໆທີ່ກ່ຽວຂ້ອງ, ໂດຍສະເພາະການສ້າງບົດວິພາກເສດຖະກິດເຕັກນິກ, ການຄິດໄລ່ຜົນປະໂຫຍດທີ່ລັດຖະບານຈະໄດ້ຮັບ, ການປະມວນຜົນກະທົບຕໍ່ສິ່ງແວດລ້ອມ, ສັງຄົມ ແລະ ທຳມະຊາດ. ແປດ, ເພີ່ມທະວີຄວາມເປັນເຈົ້າການ, ເອົາໃຈໃສ່ສຳຫຼວດ ແລະ ກຳນົດແຜນການຂຸດຄົ້ນຫີນຜາ, ຫີນແຮ່, ຊາຍ, ດິນແດງ ແລະ ດິນດຳ ໃຫ້ແທດເໝາະກັບແຫຼ່ງຊັບພະຍາກອນທີ່ມີຕົວຈິງ, ເພື່ອນຳໃຊ້ຊັບພະຍາກອນທີ່ມີຢ່າງຈຳກັດໃຫ້ມີປະສິດທິຜົນສູງ ແລະ ຫຼີກລ່ຽງບັນຫາການເຊາະເຈື່ອນຕາມແຄມແມ່ນ້ຳຕ່າງໆ, ຂຸດຄົ້ນອອກຫຼາຍເກີນກວ່າຄວາມສາມາດດຸ່ນດ່ຽງລະບົບນິເວດວິທະຍາ, ເກີດໃຫ້ມີຕາຝັ່ງເຈື່ອນ, ເສຍດິນແດນຂອງຊາດ, ທຳລາຍບ້ານເຮືອນ ແລະ ໄຮ່ນາຮົ້ວສວນຂອງປະຊາຊົນ. ເກົ້າ, ສ້າງຖານຂໍ້ມູນຄຸ້ມຄອງກິດຈະການກ່ຽວກັບແຮ່ທາດໃຫ້ເປັນລະບົບເອກະພາບໃນຂອບເຂດທົ່ວປະເທດ, ສາມາດເຊື່ອມຈອດກັບຖານຂໍ້ມູນຂອງຂະແໜງການອື່ນທີ່ກ່ຽວຂ້ອງ, ຮັບປະກັນຄວາມຖືກຕ້ອງຊັດເຈນ ແລະ ສາມາດເຂົ້າເຖິງໄດ້. ຄົ້ນຄວ້າສ້າງລະບຽບການ, ກົນໄກການອະນຸມັດກິດຈະການຂຸດຄົ້ນຫີນຜາ, ຫີນແຮ່, ຊາຍ ໂດຍຜ່ານການປະມູນຕາມລະບຽບການ, ພ້ອມທັງວິທີການ ແລະ ເຄື່ອງມືໃນການຄຸ້ມຄອງ, ກວດນັບບໍລິມາດການຂຸດຄົ້ນ, ຮັບປະກັນການປະຕິບັດພັນທະໃຫ້ລັດຢ່າງຖືກຕ້ອງ ແລະ ຄົບຖ້ວນ. ມາດຕາ 3 ມອບໃຫ້ລັດຖະບານຊີ້ນຳບັນດາກະຊວງ, ອົງການລັດທຽບເທົ່າກະຊວງ ແລະ ອົງການປົກຄອງທ້ອງຖິ່ນ ຈັດຕັ້ງປະຕິບັດມະຕິສະບັບນີ້ຢ່າງເຂັ້ມງວດ ແລະ ລາຍງານຜົນຂອງການຈັດຕັ້ງປະຕິບັດໃຫ້ກອງປະຊຸມສະໄໝສາມັນເທື່ອທີ 2 ຂອງສະພາແຫ່ງຊາດຊຸດທີ 9 ເພື່ອພິຈາລະນາ. ມາດຕາ 4 ມອບໃຫ້ກຳມາທິການເສດຖະກິດ, ເທັກໂນໂລຊີ ແລະ ສິ່ງແວດລ້ອມ, ບັນດາກຳມາທິການ, ຄະນະສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງ, ສະມາຊິກສະພາແຫ່ງຊາດ, ສະພາປະຊາຊົນຂັ້ນແຂວງ ແລະ ສະມາຊິກສະພາປະຊາຊົນຂັ້ນແຂວງ ຊຸກຍູ້ ແລະ ຕິດຕາມກວດກາການຈັດຕັ້ງປະຕິບັດມະຕິສະບັບນີ້ຢ່າງເຂັ້ມງວດ. ມາດຕາ 5 ມະຕິສະບັບນີ້ມີຜົນສັກສິດນັບແຕ່ວັນລົງລາຍເຊັນເປັນຕົ້ນໄປ. ຂ້າພະເຈົ້າໄດ້ສຳເລັດການຜ່ານຮ່າງມະຕິຂອງກອງປະຊຸມ. ຂໍຂອບໃຈ. ຂໍຂອບໃຈທ່ານນາງ ສວນສະຫວັນ. ສຳລັບຮ່າງມະຕິດັ່ງກ່າວນີ້ນີ້ ສະມາຊິກສະພາແຫ່ງຊາດພວກເຮົາກໍໄດ້ມີການປະກອບຄວາມຄິດຄວາມເຫັນແລ້ວ ແລະ ຄວາມຄິດຄວາມເຫັນຂອງບັນດາທ່ານສະມາຊິກສະພາແຫ່ງຊາດ ທາງກອງເລຂາກໍໄດ້ລະບຸໄວ້ຢູ່ໃນຮ່າງມະຕິດັ່ງກ່າວ. ໂດຍສະເພາະແມ່ນຄວາມຄິດຄວາມເຫັນ ຊຶ່ງມີລັກສະນະກຳນົດທາງດ້ານທັດສະນະ, ທາງດ້ານຫຼັກການ, ທາງດ້ານວິຊາການ ຊຶ່ງຕິດພັນກັບກົດໝາຍເນາະ. ສະນັ້ນແນວໃດກໍຕາມ ຂໍສະເໜີໃຫ້ຜູ້ແທນພວກເຮົາມີຄວາມເຫັນເພີ່ມເຕີມໃສ່ຮ່າງມະຕິດັ່ງກ່າວ ເພື່ອເຮັດໃຫ້ຮ່າງມະຕິມີຄວາມສົມບູນຄົບຖ້ວນຂຶ້ນກວ່າເກົ່າເນາະ. ເອົາ ຕໍ່ໄປຂໍເຊີນສະມາຊິກສະພາແຫ່ງຊາດມີຄວາມຄິດເຫັນຕໍ່ຮ່າງມະຕິດັ່ງກ່າວ. ຂໍເຊີນທ່ານຄຳພອນ ສຸນທອນ. ຂໍຮຽນທ່ານປະທານ, ຮຽນທ່ານການນຳພັກລັດທີ່ເຄົາລົບ ແລະ ນັບຖື, ບັນດາທ່ານ ສສ ທີ່ຮັກແພງ. ໂດຍລວມແລ້ວຢູ່ໃນມະຕິນີ້ ຂ້າພະເຈົ້າຖືວ່າເຫັນດີເປັນເອກະພາບທາງດ້ານເນື້ອໃນ, ແຕ່ວ່າຢາກປະກອບຄວາມຄິດຄວາມເຫັນ ແປງບາງຄຳເວົ້າຢູ່ໃນບາງຂໍ້ຄືແນວນີ້ເນາະ, ເປັນຕົ້ນຄືມາດຕາ 2 ຢູ່ໃນຂໍ້ 2 ອັນນັ້ນວ່າເຂັ້ມງວດ ຈັດຕັ້ງປະຕິບັດຄຳສັ່ງຫັ້ນນະ, ຢາກໃຫ້ເອົາມາມ້ວນໃສ່ທາງທ້າຍພີ້ຊະ ວ່າຈັດຕັ້ງປະຕິບັດຄຳສັ່ງຂອງນາຍົກລັດຖະມົນຕີ ວ່າດ້ວຍການເພີ່ມທະວີການຄຸ້ມຄອງກິດຈະການແຮ່ທາດໃນ ສປປ ລາວ ຢ່າງເຂັ້ມງວດນະ, ຢາກໃຫ້ເອົາມາໃສ່ທາງທ້າຍນີ້. ສ່ວນອັນຂໍ້ 4 ແລະ ຂໍ້ 5 ກວດຄືນຫັ້ນ ຢາກໃຫ້ໃສ່ວ່າກວດກາຄືນເນາະ. ອັນນັ້ນຂ້າພະເຈົ້າຢາກປະກອບຄວາມຄິດຄວາມເຫັນໃສ່ບາງຄຳສັບຄືແນວນັ້ນ. ຂໍຂອບໃຈ. ຂໍເຊີນທ່ານນາງອຳໄພວອນ. ຂໍຮຽນທ່ານປະທານ, ບັນດາທ່ານທີ່ນັບຖື, ຂ້າພະເຈົ້າຂໍອະນຸຍາດປະກອບຄຳເຫັນບາງບັນຫາ, ພື້ນຖານກະສະແດງຄວາມເຫັນດີເປັນເອກະພາບ ແລະ ຂ້າພະເຈົ້າຢາກໃຫ້ເບິ່ງຄືນເນາະ ຢູ່ບ່ອນມາດຕາທີ 1 ວ່າກອງປະຊຸມຮັບຮອງເອົາບົດລາຍງານ. ຂ້າພະເຈົ້າຄິດວ່າຢູ່ໃນຮ່າງມະຕິພວກເຮົາໄດ້ກຳນົດລະອຽດແລ້ວເນາະວ່າ ກອງປະຊຸມຕົກລົງ, ພັດຢູ່ລຸ່ມມາດຕາ 1 ກໍພັດໃສ່ອີກວ່າກອງປະຊຸມຮັບຮອງ. ຂ້າພະເຈົ້າຢາກໃຫ້ເອົາອອກວ່າກອງປະຊຸມ, ອັນນັ້ນໜຶ່ງ. ອັນທີສອງມາ ຢູ່ໃນວັກນີ້ຫັ້ນເນາະ ພວກເຮົາກໍໄດ້ສະແດງຄວາມຍົມຍໍຊົມເຊີຍຕໍ່ກັບຄະນະປະຈຳສະພາແຫ່ງຊາດໄດ້ເອົາໃຈໃສ່ ແລ້ວກະສະແດງຄວາມຍ້ອງຍໍຊົມເຊີຍຕໍ່ກັບລັດຖະບານໃນການຈັດຕັ້ງປະຕິບັດການຄຸ້ມຄອງການນຳໃຊ້ຊັບພະຍາກອນທຳມະຊາດ. ແຕ່ວ່າຂ້າພະເຈົ້າຢາກໃຫ້ຕື່ມອີກວັກໜຶ່ງເນາະ ໃຫ້ມັນເຫັນວ່າຄຽງຄູ່ກັນນີ້ ກໍຍັງມີບາງບັນຫາທີ່ເປັນອັນນ່າ ຈຸດອ່ອນຂໍ້ຄົງຄ້າງເບາະ ທີ່ວ່າພວກເຮົາບໍ່ທັນສາມາດຈັດຕັ້ງປະຕິບັດໄດ້ດີຫັ້ນນະເນາະ ລະເປັນຕົ້ນແມ່ນການສ້າງນິຕິກຳໃຕ້ກົດໝາຍບໍ ການຜັນຂະຫຍາຍບາງມາດຕາຂອງກົດໝາຍ ຖືວ່າບໍ່ທັນເຮັດໄດ້ດີຫັ້ນ ຫຼືວ່າການອະນຸຍາດການດຳເນີນກິດຈະກຳແຮ່ທາດກໍບໍ່ທັນເຂັ້ມງວດເນາະ ຫຼືວ່າບໍ່ທັນສອດຄ່ອງຕາມກົດໝາຍ ຫຼືວ່າກົນໄກການປະສານງານ ລະຢາກໃຫ້ໃສ່ຄຽງຄູ່ກັບບັນຫາດີຫັ້ນ ໃຫ້ຍົກໃຫ້ເຫັນບັນຫາຈຸດອ່ອນຂໍ້ຄົງຄ້າງແດ່ຫັ້ນນະ. ອັນນີ້ຂ້າພະເຈົ້າລະຢາກຂໍອະນຸຍາດມີຄຳເຫັນຄືແນວນັ້ນ. ຂໍຂອບໃຈທ່ານປະທານ. ຂໍເຊີນຜູ້ແທນແຂວງສະຫວັນນະເຂດ. ຂໍຮຽນທ່ານປະທານທີ່ເຄົາລົບ, ບັນດາທ່ານການນຳພາກລັດ, ບັນດາທ່ານສະມາຊິກສະພາແຫ່ງຊາດ, ແຂກທີ່ມີກຽດ. ຂ້າພະເຈົ້າ ບຸນເຕັມ ຊ່ວງໄຊຍະວົງ, ສະມາຊິກສະພາແຫ່ງຊາດເຂດເລືອກຕັ້ງທີ 13 ຂໍມີຄຳເຫັນຕໍ່ມະຕິຂອງກອງປະຊຸມສະພາວ່າດ້ວຍການຮັບຮອງຜົນຂອງການກວດກາ. ຢູ່ໃນມາດຕາ 1 ນີ້ ຂ້າພະເຈົ້າຢາກມີຄຳເຫັນ ຢູ່ໜ້າທີ 2 ແຖວທີ 3 ກ່ຽວກັບການສະແດງຄວາມຊົມເຊີຍຕໍ່ລັດຖະບານທີ່ໄດ້ເອົາໃຈໃສ່ຢ່າງຕັ້ງໜ້າໃນການປັບປຸງກົດໝາຍ, ນິຕິກຳໃຕ້ກົດໝາຍ. ຂ້າພະເຈົ້າວ່າມັນບໍ່ແມ່ນຢູ່ໃນທີ່ນີ້ ອັນການຂຽນວ່າການປັບປຸງ ແລະ ອັນກົດໝາຍ ແລະ ນິຕິກຳໃຕ້ກົດໝາຍ ຄືຢູ່ໃນແຜນພັດທະນາເສດຖະກິດສັງຄົມນັ້ນແມ່ນ, ແຕ່ຢູ່ນີ້ນີ້ມັນຊົມເຊີຍລັດຖະບານທີ່ໄດ້ເອົາໃຈໃສ່ ທີ່ໄດ້ຄຸ້ມຄອງ ແລະ ນຳໃຊ້ກົດໝາຍ, ນິຕິກຳໃຕ້ກົດໝາຍເປັນເຄື່ອງມືໃນການຄຸ້ມຄອງກວດຄົ້ນຊັບພະຍາກອນຕ່າງໆໄດ້ດີສົມຄວນ ແລະ ເກັບລາຍຮັບປະກອບສ່ວນໃຫ້ແກ່ປະເທດຊາດຂອງພວກເຮົານີ້ໃນປັດຈຸບັນ. ຂ້າພະເຈົ້າຢາກເວົ້ານີ້ ເວົ້າໃນແງ່ມຸມນີ້ ຫາກບໍ່ແມ່ນຊົມເຊີຍໃນການສ້າງ ແລະ ປັບປຸງກົດໝາຍ, ຫາກແມ່ນຊົມເຊີຍລັດຖະບານໃນການເອົາໃຈໃສ່ໃນການນຳໃຊ້ເຄື່ອງມືຂອງຕົນໃນການຂຸດຄົ້ນຕ່າງໆ. ຂ້າພະເຈົ້າຢາກໃຫ້ຂຽນໃນແງ່ມຸມນີ້ ມັນແມ່ນບໍ່ ຫຼືວ່າບໍ່ແມ່ນ? ສະນັ້ນ ຄຳເຫັນຂອງຂ້າພະເຈົ້ານີ້ມີບາງຈິດໃຈເທົ່ານັ້ນ. ຂອບໃຈທ່ານປະທານ. ຄືຊິພໍໄດ້ແລ້ວເນາະ ເພາະວ່າ ຂໍເຊີນທ່ານສົມເພັດ. ຂໍຮຽນທ່ານປະທານທີ່ເຄົາລົບ, ບັນດາທ່ານການນຳພັກລັດທີ່ເຄົາລົບນັບຖື. ຂ້າພະເຈົ້າ ສົມເພັດ ອິນທາທິລາດ ສະມາຊິກສະພາແຫ່ງຊາດ ຈາກເຂດເລືອກຕັ້ງທີ 13 ແຂວງສະຫວັນນະເຂດ. ຂ້າພະເຈົ້າກໍໄດ້ຕິດຕາມຫຼາຍທ່ານໄດ້ມີຄຳເຫັນ, ຂ້າພະເຈົ້າກໍມີຄວາມຮູ້ສຶກກ່ຽວກັບການພັດທະນາແຮ່ທາດ ແລະ ໃນນັ້ນລະມີຫຼາຍທ່ານໄດ້ຍົກຂຶ້ນວ່າ ລັດຖະບານຄວນຈະລົງທຶນ ແລະ ສຳຫຼວດແຮ່ທາດທີ່ສຳຄັນຕ່າງໆ ເປັນຕົ້ນເງິນຄຳ ຢູ່ເຂດໃດມີເທົ່າໃດ ແລະ ສາມາດເອົາມາເປັນປຶ້ມບໍ່ໜຶ່ງ ແລ້ວໃຜຊິມາລົງທຶນໃດກໍໃຫ້ເຫັນຢູ່ຫັ້ນ, ບໍ່ຈຳເປັນຊິໃຫ້ຜູ້ມາຂຸດຄົ້ນມາສຳຫຼວດເອງ. ຈຸດນີ້ນີ້ຊິຄວນເອົາເຂົ້າແນວໃດ? ຂອບໃຈທ່ານປະທານ. ຄືຊິໄດ້ແລ້ວເນາະ ສະຫາຍບຸນທອງ. ຂໍຮຽນທ່ານປະທານ, ຄະນະປະທານ, ບັນດາທ່ານແຂກຜູ້ມີກຽດເນາະ. ໂດຍພື້ນຖານຂ້າພະເຈົ້າກໍເຫັນດີແລ້ວ, ແຕ່ວ່າຢາກເອົາຂໍ້ 2 ກັບຂໍ້ 7 ນີ້ເອົາເຂົ້າກັນເລີຍນີ້ ພໍເປັນໄປໄດ້ບໍ່ເນາະ? ເພາະວ່າຂໍ້ 2 ນີ້ເພິ່ນໄດ້ເວົ້າເຖິງຕ້ອງໄດ້ສຳຫຼວດກວດກາຄືນບັນດາໂຄງການທີ່ໄດ້ອະນຸມັດໄປແລ້ວເນາະ, ຕົວໃດມີປະສິດທິຜົນ ບໍ່ມີປະສິດທິຜົນແນວໃດ ເວົ້າລະອຽດ. ແລະ ຂໍ້ 7 ນີ້ລະແມ່ນເພິ່ນເວົ້າວ່າ ຄົ້ນຄວ້າການອະນຸຍາດຕົວໃໝ່ຫັ້ນນະ, ຢາກໃຫ້ສອງອັນນີ້ຕິດພັນກັນ ບົນພື້ນຖານກວດກາຄືນອັນເກົ່າ ແລ້ວກ່ອນຈະອອກອະນຸຍາດອັນໃໝ່ແນວໃດ, ເພາະວ່າຢູ່ໃນຂໍ້ 7 ເພິ່ນໄດ້ເວົ້ານັ້ນ. ຄັນພໍເປັນໄປໄດ້ ຕາມທັດສະນະຂ້າພະເຈົ້າໄດ້ກວດກາຄືນເນາະ. ຂໍຂອບໃຈທ່ານປະທານ. ຄືຊິໄດ້ແລ້ວເນາະ, ເພາະວ່າບັນດາຄວາມເຫັນຂອງບັນດາທ່ານຜູ້ແທນທີ່ໄດ້ກ່າວໄປນັ້ນ ຂ້າພະເຈົ້າຄິດວ່າ ບັນດາທ່ານສະມາຊິກສະພາແຫ່ງຊາດພວກເຮົາກໍໄດ້ມີການປະກອບຄວາມເຫັນແລ້ວເນາະ. ສະນັ້ນ ຂ້າພະເຈົ້າຂໍສັງລວມຄວາມເຫັນຂອງບັນດາທ່ານສະມາຊິກສະພາແຫ່ງຊາດສະເໜີ ເພື່ອປັບປຸງມະຕິກອງປະຊຸມສະພາແຫ່ງຊາດວ່າດ້ວຍການຄຸ້ມຄອງ ແລະ ນຳໃຊ້ຊັບພະຍາກອນທຳມະຊາດ. ຕໍ່ກັບໂຄງສ້າງຂອງມະຕິດັ່ງກ່າວນີ້ ເຫັນວ່າສະເໜີໃຫ້ກອງເລຂາເນາະ ແມ່ນພິຈາລະນາການຊັບຊ້ອນຂຶ້ນໃໝ່ເນາະ ບາງຂໍ້ຂອງມາດຕາ 2 ເນາະ ໂດຍສະເພາະຂໍ້ 2 ແລະ ຂໍ້ 7 ນີ້ ເຂົ້າໃສ່ກັນ ເພາະວ່າເນື້ອໃນມັນກໍມີການຕໍ່ເນື່ອງກັນເນາະ. ສຳລັບເນື້ອໃນນີ້ລະແມ່ນຜູ້ແທນກໍສະເໜີຫຼາຍ ແມ່ນການນຳໃຊ້ຄຳສັບເນາະ, ການນຳໃຊ້ຄຳສັບນະ ເຮັດແນວໃດໃຫ້ມັນຖືກກັບປະໂຫຍກເນາະ ແລ້ວກະເນັ້ນເຖິງຄວາມສຳຄັນຂອງຄຳສັບດັ່ງກ່າວ, ໂດຍສະເພາະແມ່ນການເຂັ້ມງວດໃນການປະຕິບັດກົດໝາຍ ນັ້ນລະ ແລະ ອື່ນໆເນາະ ຫຼືວ່າການກວດກາຄືນ ອັນນີ້. ພ້ອມດຽວກັນນີ້ ຜູ້ແທນກໍສະເໜີໃຫ້ເນັ້ນຕື່ມກ່ຽວກັບ ຄຽງຄູ່ກັບຜົນສຳເລັດໃນດ້ານດີນັ້ນ ສະເໜີໃຫ້ກຳນົດແຈ້ງຕື່ມກ່ຽວກັບຂໍ້ຄົງຄ້າງເນາະ ໃຫ້ເນັ້ນຢູ່ໃນນີ້ ຂໍ້ຄົງຄ້າງ ແຕ່ວ່າຢູ່ໃນຮ່າງ ມະຕິນີ້ຢາກເນັ້ນຂຶ້ນກໍໄດ້ ແຕ່ວ່າຮູ້ສຶກວ່າມັນຢາກຍາວ, ສະນັ້ນຢູ່ໃນຂໍ້ຄົງຄ້າງ ມັນໄດ້ລະບຸຢູ່ໃນບົດລາຍງານການຕິດຕາມກວດກາຂອງຄະນະປະຈຳໝົດແລ້ວ, ສະນັ້ນເຫັນວ່າບາງເທື່ອບໍ່ຈຳເປັນຈະຍົກຂຶ້ນຢູ່ໃນທີ່ນີ້ຕື່ມອີກເນາະ. ສ່ວນວ່າຜູ້ແທນກໍໄດ້ມີຄວາມເຫັນວ່າ ບໍ່ຈຳເປັນຈະຕ້ອງໄດ້ກຳນົດ ແລະ ຊົມເຊີຍລັດຖະບານອອກນິຕິກຳ, ແຕ່ວ່າໃນທັດສະນະແລ້ວ ການຄຸ້ມຄອງລັດຂອງພວກເຮົານີ້ ແມ່ນຈະຕ້ອງເນັ້ນເຖິງການອອກກົດໝາຍ ແລະ ນິຕິກຳກົດໝາຍໃຕ້ກົດໝາຍ. ຄັນບໍ່ມີກົດໝາຍ ແລະ ນິຕິກຳໃຕ້ກົດໝາຍນັ້ນ ຈະມີຄວາມຫຍຸ້ງຍາກເນາະ, ບໍ່ມີເຄື່ອງມືເພື່ອໃຫ້ພວກເຮົານີ້ສືບຕໍ່ຈັດຕັ້ງປະຕິບັດ ແລະ ຄຸ້ມຄອງລັດ, ຄຸ້ມຄອງເສດຖະກິດສັງຄົມຕາມຂະແໜງການ. ສະນັ້ນນັ້ນ ແນວໃດກໍຕາມ ສະເໜີໃຫ້ກອງເລຂານັ້ນພິຈາລະນາເນາະ ໃນຄວາມເຫັນຂອງຜູ້ແທນສະເໜີມາ. ສະນັ້ນຕໍ່ໄປນີ້ນີ້ ຂ້າພະເຈົ້າຂໍສະເໜີໃຫ້ສະມາຊິກສະພາແຫ່ງຊາດກະກຽມການລົງຄະແນນສຽງຮັບຮອງເອົາມະຕິກອງປະຊຸມກ່ຽວກັບຜົນການຕິດຕາມກວດກາການຈັດຕັ້ງປະຕິບັດກົດໝາຍວ່າດ້ວຍການຄຸ້ມຄອງ ແລະ ນຳໃຊ້ຊັບພະຍາກອນທຳມະຊາດ. ຕໍ່ໄປຂໍເຊີນຜູ້ແທນກະກຽມສະເໜີຕົວ. ເຊີນສະເໜີຕົວ. ລົງຄະແນນສຽງ. ລວມຄະແນນສຽງ. ປະຕິບັດຕາມມາດຕາ 58 ຂອງລັດຖະທຳມະນູນ ແລະ ມາດຕາ 65 ວັກ 3 ຂອງກົດໝາຍວ່າດ້ວຍສະພາແຫ່ງຊາດ ທີ່ກຳນົດໄວ້ວ່າ ມະຕິຂອງກອງປະຊຸມສະພາແຫ່ງຊາດຈະມີຄຸນຄ່າໄດ້ກໍຕໍ່ເມື່ອໄດ້ຮັບຄະແນນສຽງຫຼາຍກວ່າເຄິ່ງໜຶ່ງຂອງຈຳນວນສະມາຊິກສະພາແຫ່ງຊາດທີ່ເຂົ້າຮ່ວມກອງປະຊຸມ. ສະນັ້ນ ຜ່ານຜົນການລົງຄະແນນສຽງເຫັນວ່າ ມີສະມາຊິກສະພາແຫ່ງຊາດທີ່ມີໜ້າໃນກອງປະຊຸມແມ່ນ 129 ທ່ານ, ເຫັນດີ 125 ທ່ານ, ກວມ 96.9%, ບໍ່ເຫັນດີສີ່ທ່ານ, ກວມ 3.1%, ບໍ່ອອກສຽງ, ບໍ່ມີສຽງທີ່ບໍ່ອອກສຽງເນາະ. ສະນັ້ນ ເຫັນວ່າກອງປະຊຸມຂອງພວກເຮົານີ້ໄດ້ຮັບຮອງເອົາມະຕິດັ່ງກ່າວ ດ້ວຍຄະແນນສຽງຫຼາຍກວ່າເຄິ່ງໜຶ່ງຂອງຈຳນວນສະມາຊິກສະພາແຫ່ງຊາດທີ່ເຂົ້າຮ່ວມກອງປະຊຸມ. ຂໍໃຫ້ກອງປະຊຸມຕົບມືຊົມເຊີຍ. ຂໍຮຽນທ່ານ ບຸນຍັງ ວໍລະຈິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດທີ່ເຄົາລົບ ແລະ ນັບຖືຢ່າງສູງ, ບັນດາທ່ານຜູ້ນຳພັກລັດທີ່ນັບຖື, ບັນດາທ່ານສະມາຊິກສະພາແຫ່ງຊາດ, ທ່ານແຂກທີ່ມີກຽດທີ່ນັບຖື ແລະ ຮັກແພງ. ຕະຫຼອດໄລຍະເວລາ 6 ວັນເຄິ່ງຂອງການດຳເນີນກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 8, ສະມາຊິກສະພາແຫ່ງຊາດໃນນາມທີ່ເປັນຕົວແທນໃຫ້ແກ່ສິດ ແລະ ຜົນປະໂຫຍດອັນຊອບທຳຂອງປະຊາຊົນລາວບັນດາເຜົ່າ ໄດ້ຍົກສູງຄວາມຮັບຜິດຊອບໃນການຄົ້ນຄວ້າ ປະກອບຄຳຄິດເຫັນໃສ່ທຸກເນື້ອໃນທີ່ນຳມາພິຈາລະນາໃນກອງປະຊຸມຄັ້ງນີ້ ແມ່ນມີຄວາມສອດຄ່ອງກັບສະພາບຄວາມເປັນຈິງ, ມີບ່ອນອີງທາງດ້ານນະໂຍບາຍ, ກົດໝາຍ, ມີຂໍ້ມູນເຊິ່ງໄດ້ຈາກຜົນການຕິດຕາມກວດກາການປະຕິບັດລັດຖະທຳມະນູນ ແລະ ກົດໝາຍຂອງສະພາແຫ່ງຊາດ ແລະ ສະມາຊິກສະພາແຫ່ງຊາດຕໍ່ອົງການລັດຕາມຂອບເຂດສິດໜ້າທີ່ຂອງຕົນ. ກອງປະຊຸມໄດ້ພິຈາລະນາ ແລະ ຮັບຮອງເອົາສີ່ມະຕິດັ່ງນີ້: ໜຶ່ງ, ມະຕິວ່າດ້ວຍການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານແຫ່ງລັດ ແລະ ແຜນເງິນຕາ 5 ເດືອນ, ຄາດຄະເນ 6 ເດືອນຕົ້ນປີ 2020 ແລະ ແຜນດັດແກ້ບັນດາຄາດໝາຍເສດຖະກິດມະຫາພາກ, ການຄ້າ, ການລົງທຶນ, ງົບປະມານ ແລະ ເງິນຕາໃນ 6 ເດືອນທ້າຍປີ 2020. ກອງປະຊຸມສະແດງຄວາມຊົມເຊີຍມາຍັງລັດຖະບານທີ່ໄດ້ເອົາໃຈໃສ່ຊີ້ນຳ ແລະ ຈັດຕັ້ງຜັນຂະຫຍາຍບັນດາມາດຕະການປ້ອງກັນ, ຄວບຄຸມ ແລະ ແກ້ໄຂການແຜ່ລະບາດຂອງພະຍາດໂຄວິດ-19 ຢູ່ພາຍໃນປະເທດໄດ້ຢ່າງທັນການ ແລະ ມີປະສິດທິຜົນ. ກອງປະຊຸມສະເໜີມາຍັງລັດຖະບານຈົ່ງໄດ້ຮີບຮ້ອນວາງແຜນຈັດຕັ້ງຜັນຂະຫຍາຍບັນດາຄາດໝາຍ, ນະໂຍບາຍ ແລະ ມາດຕະການທີ່ກຳນົດໄວ້ໃນມະຕິກອງປະຊຸມສະພາຄັ້ງນີ້ ລົງສູ່ຂະແໜງການ ແລະ ທ້ອງຖິ່ນຮາກຖານໂດຍໄວ. ສຸມໃສ່ເຮັດໃຫ້ເສດຖະກິດມະຫາພາກສືບຕໍ່ມີສະຖຽນລະພາບ ແລະ ມີຄວາມສະຫງົບ, ຄວບຄຸມອັດຕາແລກປ່ຽນ, ອັດຕາເງິນເຟີ້, ການເກັບລາຍຮັບເຂົ້າງົບປະມານໃຫ້ໄດ້ຕາມແຜນ, ສ້າງສະພາບແວດລ້ອມທີ່ເອື້ອອຳນວຍໃຫ້ແກ່ການດຶງດູດການລົງທຶນ ແລະ ສືບຕໍ່ຈັດຕັ້ງປະຕິບັດກົນໄກການບໍລິຫານຜ່ານປະຕູດຽວ ໃນການສົ່ງເສີມການລົງທຶນໃຫ້ມີຄວາມເປັນເອກະພາບສູງລະຫວ່າງບັນດາຂະແໜງການຂັ້ນສູນກາງ ແລະ ທ້ອງຖິ່ນຕາມກົດໝາຍກຳນົດໄວ້. ເອົາໃຈໃສ່ໂຄສະນາຢ່າງກວ້າງຂວາງ ເພື່ອສ້າງຈິດສຳນຶກຮັກຊາດ ແລະ ພັດທະນາ, ຫັນວິກິດການໃຫ້ເປັນໂອກາດໃນເງື່ອນໄຂທີ່ເສດຖະກິດສັງຄົມມີຄວາມຫຍຸ້ງຍາກ, ສືບຕໍ່ຂຸດຄົ້ນ ແລະ ນຳໃຊ້ທ່າແຮງບົ່ມຊ້ອນພາຍໃນປະເທດ ເພື່ອຍູ້ແຮງການຜະລິດທຸລະກິດ ແລະ ສົ່ງເສີມໃຫ້ຄົນລາວຫັນມາຊົມໃຊ້ຜະລິດຕະພັນລາວຢ່າງແຂງແຮງ. ກະກຽມຄວາມພ້ອມຮອບດ້ານເພື່ອຈັດຕັ້ງແຜນຊຸກຍູ້ການຜະລິດລະດູຝົນໃນປີ 2020 ໃຫ້ທັນລະດູການ, ແນໃສ່ຮັບປະກັນຄ້ຳປະກັນທາງດ້ານສະບຽງອາຫານໃຫ້ພຽງພໍກັບການບໍລິໂພກພາຍໃນ ແລະ ເປັນສິນຄ້າສົ່ງອອກ. ກະກຽມແຜນຮັບມືກັບໄພພິບັດທຳມະຊາດທີ່ອາດຈະເກີດຂຶ້ນໃນລະດູຝົນນີ້, ລວມທັງການແຜ່ລະບາດຂອງພະຍາດໂຄວິດ-19 ແລະ ພະຍາດຕາມລະດູການ. ຮັບປະກັນເຮັດໃຫ້ປະເທດຊາດມີສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບໂດຍພື້ນຖານ, ມີຄວາມຍຸຕິທຳ, ເສດຖະກິດສັງຄົມສືບຕໍ່ມີການຂະຫຍາຍຕົວ, ຊີວິດການເປັນຢູ່ຂອງປະຊາຊົນໄດ້ຮັບການປັບປຸງ ແລະ ຍົກສູງດີຂຶ້ນເປັນກ້າວໆ. ສອງ, ມະຕິວ່າດ້ວຍການຮັບຮອງເອົາກົດໝາຍວ່າດ້ວຍພາສີສະບັບປັບປຸງ, ການປັບປຸງບາງມາດຕາຂອງກົດໝາຍວ່າດ້ວຍສະພາແຫ່ງຊາດ, ກົດໝາຍວ່າດ້ວຍສະພາປະຊາຊົນຂັ້ນແຂວງ, ກົດໝາຍວ່າດ້ວຍການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງ ແລະ ການປັບປຸງບາງມາດຕາຂອງກົດໝາຍວ່າດ້ວຍນ້ຳ ແລະ ຊັບພະຍາກອນນ້ຳ, ກົດໝາຍວ່າດ້ວຍການປົກປັກຮັກສາສິ່ງແວດລ້ອມ, ການປັບປຸງບາງມາດຕາຂອງບັນດາກົດໝາຍດັ່ງກ່າວ ຈະປະກອບສ່ວນເຮັດໃຫ້ການຄຸ້ມຄອງລັດ, ຄຸ້ມຄອງເສດຖະກິດສັງຄົມໃນຂົງເຂດວຽກງານດັ່ງກ່າວ ມີຄວາມສອດຄ່ອງກັບການພັດທະນາເສດຖະກິດສັງຄົມ, ການປົກປັກຮັກສາສິ່ງແວດລ້ອມໃນໄລຍະໃໝ່, ເປັນການປັບປຸງກົງຈັກການບໍລິຫານລັດຕາມກົດໝາຍໃຫ້ມີປະສິດທິຜົນ. ສາມ, ມະຕິວ່າດ້ວຍຜົນການຕິດຕາມກວດກາຂອງຄະນະປະຈຳສະພາແຫ່ງຊາດ ກ່ຽວກັບການຄຸ້ມຄອງ ແລະ ນຳໃຊ້ຊັບພະຍາກອນທຳມະຊາດ ເປັນຕົ້ນການສຳຫຼວດ ແລະ ການຂຸດຄົ້ນແຮ່ທາດ, ຫີນແຮ່, ຫີນຜາ ແລະ ຊາຍ. ກອງປະຊຸມສະແດງຄວາມຊົມເຊີຍມາຍັງລັດຖະບານທີ່ໄດ້ເອົາໃຈໃສ່ຈັດຕັ້ງຜັນຂະຫຍາຍບັນດາກົດໝາຍທີ່ກ່ຽວຂ້ອງ ເປັນນິຕິກຳອັນລະອຽດຂອງຂະແໜງການຕົນ ເພື່ອເປັນເຄື່ອງມືໃນການຄຸ້ມຄອງ ແລະ ນຳໃຊ້ຊັບພະຍາກອນດັ່ງກ່າວ. ແຕ່ກອງປະຊຸມກໍສະແດງຄວາມເປັນຫ່ວງ ແລະ ສະເໜີມາຍັງລັດຖະບານ ຈົ່ງໄດ້ເພີ່ມທະວີຊີ້ນຳຂະແໜງການທີ່ກ່ຽວຂ້ອງ ແລະ ອົງການປົກຄອງທ້ອງຖິ່ນທຸກຂັ້ນ ເອົາໃຈໃສ່ຕິດຕາມກວດກາການສຳຫຼວດ, ການຂຸດຄົ້ນແຮ່ທາດ, ຫີນແຮ່, ຫີນຜາ ແລະ ຊາຍ ທີ່ໄດ້ຮັບການອະນຸຍາດໄປແລ້ວນັ້ນ ໃຫ້ດຳເນີນການຖືກຕ້ອງຕາມກົດໝາຍທີ່ກ່ຽວຂ້ອງວາງອອກ, ແນໃສ່ຮັບປະກັນນຳໃຊ້ຊັບພະຍາກອນທຳມະຊາດຢ່າງຍືນຍົງ, ມີປະສິດທິຜົນ, ປະຢັດ, ຈຳກັດການສົ່ງຜົນກະທົບທາງລົບຕໍ່ສິ່ງແວດລ້ອມສັງຄົມ, ປະກອບສ່ວນສ້າງລາຍຮັບເຂົ້າງົບປະມານແຫ່ງລັດ, ປົກປັກຮັກສາໄດ້ເຂດນ້ຳແດນດິນຂອງປະເທດໄວ້ໄດ້ຢ່າງຄົບຖ້ວນ ແລະ ໝັ້ນຄົງ, ພ້ອມທັງເອົາໃຈໃສ່ປຸກລະດົມໃຫ້ພາກສ່ວນທຸລະກິດ ແລະ ປະຊາຊົນລາວບັນດາເຜົ່າ ຕັ້ງໜ້າປະຕິບັດພັນທະຂອງຕົນໃນການເຄົາລົບ ແລະ ປະຕິບັດກົດໝາຍກ່ຽວຂ້ອງຢ່າງເຂັ້ມງວດ. ສີ່ ມະຕິວ່າດ້ວຍການຮັບຮອງທ່ານ ລີເບີ ລີບົວປາວ ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 11 ແຂວງບໍລິຄຳໄຊ ເປັນກຳມະການຄະນະປະຈຳສະພາແຫ່ງຊາດ, ປະທານກຳມາທິການແຜນການ, ການເງິນ ແລະ ການກວດສອບ ຕາມການສະເໜີຂອງຄະນະປະຈຳສະພາແຫ່ງຊາດ. ບັນດາທ່ານທີ່ນັບຖື ແລະ ຮັກແພງ, ເຖິງວ່າກອງປະຊຸມຄັ້ງນີ້ດຳເນີນໃນເວລາສັ້ນກໍຕາມ, ແຕ່ຍັງໄດ້ຈັດສັນເວລາຮັບຟັງການຕອບຄຳຊັກຖາມ, ການຊີ້ແຈງຈາກທ່ານນາຍົກລັດຖະມົນຕີ, ລັດຖະມົນຕີຈາກສີ່ກະຊວງ ແລະ ຜູ້ວ່າການທະນາຄານແຫ່ງ ສປປ ລາວ ກ່ຽວກັບການກຳນົດນະໂຍບາຍ, ມາດຕະການສົ່ງເສີມການລົງທຶນ, ການຈັດເກັບລາຍຮັບ, ການຄຸ້ມຄອງອັດຕາແລກປ່ຽນ, ການສົ່ງເສີມການຜະລິດສະບຽງອາຫານ, ການແກ້ໄຂບັນຫາແຮງງານ, ການກຳນົດລາຄາກະແສໄຟຟ້າ ແລະ ບັນຫາອື່ນໆ, ແນໃສ່ເຮັດໃຫ້ບັນດານະໂຍບາຍ ແລະ ມາດຕະການຂອງລັດຖະບານວາງອອກນັ້ນ ໄດ້ຮັບການຈັດຕັ້ງປະຕິບັດລົງສູ່ທ້ອງຖິ່ນຮາກຖານຢ່າງກວ້າງຂວາງ ແລະ ທັນເວລາ. ກອງປະຊຸມຍັງໄດ້ພິຈາລະນາການເຄື່ອນໄຫວວຽກງານຂອງຄະນະປະຈຳສະພາແຫ່ງຊາດ ໄລຍະ 6 ເດືອນຕົ້ນປີ, ທິດທາງແຜນການ 6 ເດືອນທ້າຍປີ 2020 ແລະ ແຜນການຮອດກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 9. ກອງປະຊຸມສະເໜີມາຍັງຄະນະປະຈຳສະພາແຫ່ງຊາດ ເອົາໃຈໃສ່ຊີ້ນຳກົງຈັກເສນາທິການ ກະກຽມເນື້ອໃນທີ່ຈະນຳມາພິຈາລະນາໃນກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 8 ໃຫ້ມີຄວາມເໝາະສົມ ແລະ ທັນຕາມກຳນົດເວລາ. ເອົາໃຈໃສ່ຊີ້ນຳ ແລະ ປະສານສົມທົບແຕ່ຫົວທີກັບພາກສ່ວນທີ່ກ່ຽວຂ້ອງ ໃນການກະກຽມເອກະສານງົບປະມານຮັບໃຊ້ໃຫ້ແກ່ການເລືອກຕັ້ງ, ການຄັດເລືອກບຸກຄະລາກອນທີ່ຈະອອກສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 9 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 2 ໃຫ້ຮັບປະກັນທາງດ້ານມາດຖານເງື່ອນໄຂ. ເອົາໃຈໃສ່ສືບຕໍ່ສ້າງຄວາມເຂັ້ມແຂງໃຫ້ແກ່ພະນັກງານລັດຖະກອນຂອງສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ ໃຫ້ມີຄຸນນະພາບ ແລະ ຮັບປະກັນການປະຕິບັດໜ້າທີ່ໃຫ້ໄດ້ດີ. ບັນດາທ່ານຜູ້ນຳພັກລັດ, ສະມາຊິກສະພາແຫ່ງຊາດ, ບັນດາທ່ານແຂກທີ່ມີກຽດທີ່ນັບຖື ແລະ ຮັກແພງ. ໃນຊ່ວງໄລຍະເວລາ 6 ເດືອນທ້າຍປີທີ່ຍັງເຫຼືອຂອງປີມ້ວນທ້າຍ ໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 5 ປີແຫ່ງລັດຄັ້ງທີ 8 ນີ້, ໄປຄຽງຄູ່ກັບຜົນສຳເລັດທີ່ຍາດມາໄດ້ໃນການປົກປັກຮັກສາ ແລະ ພັດທະນາປະເທດຊາດນັ້ນ, ລັດຂອງພວກເຮົາຍັງຈະປະເຊີນໜ້າກັບສິ່ງທ້າທາຍ ແລະ ຂໍ້ຫຍຸ້ງຍາກຫຼາຍປະການໃນເງື່ອນໄຂຂອງການແຜ່ລະບາດຂອງພະຍາດໂຄວິດ-19 ແລະ ເສດຖະກິດໂລກມີການຖົດຖອຍ, ຊຶ່ງໄດ້ສົ່ງຜົນກະທົບຕໍ່ການພັດທະນາເສດຖະກິດສັງຄົມຂອງປະເທດ. ສະນັ້ນ, ກອງປະຊຸມຮຽກຮ້ອງມາຍັງລັດຖະບານ, ບັນດາຂະແໜງການ, ອົງການປົກຄອງທ້ອງຖິ່ນທຸກຂັ້ນ, ຕະຫຼອດເຖິງທຸກພາກສ່ວນເສດຖະກິດ ແລະ ປະຊາຊົນລາວບັນດາເຜົ່າ, ຈົ່ງໄດ້ເພີ່ມທະວີຄວາມສາມັກຄີເປັນປຶກແຜ່ນ, ຮ່ວມຈິດຮ່ວມໃຈກັບພັກລັດ, ຜ່ານຜ່າຂໍ້ຫຍຸ້ງຍາກທາງດ້ານເສດຖະກິດການເງິນ ເພື່ອສືບຕໍ່ພັດທະນາປະເທດຊາດກ້າວຂຶ້ນຢ່າງໜັກແໜ້ນ ເພື່ອຄວາມຈະເລີນຮຸ່ງເຮືອງ ແລະ ຄວາມວັດທະນາຖາວອນຂອງປະເທດຊາດລາວຂອງພວກເຮົາ. ທ່ານແຂກທີ່ມີກຽດທີ່ນັບຖື ແລະ ຮັກແພງ, ການດຳເນີນກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 8 ມາຮອດນີ້ ໄດ້ສຳເລັດຕາມຈຸດປະສົງຄາດໝາຍທີ່ວາງໄວ້. ຜົນສຳເລັດຂອງກອງປະຊຸມຄັ້ງນີ້ແມ່ນໝາກຜົນລວມຍອດແຫ່ງການເສີມຂະຫຍາຍສະຕິປັນຍາລວມໝູ່, ການປະສານສົມທົບແໜ້ນແຕ່ຫົວທີລະຫວ່າງສະພາແຫ່ງຊາດກັບລັດຖະບານ, ລະຫວ່າງບັນດາກຳມາທິການຂອງສະພາແຫ່ງຊາດກັບບັນດາກະຊວງ, ອົງການທີ່ກ່ຽວຂ້ອງ, ກໍຄືການມີສ່ວນຮ່ວມທີ່ສຳຄັນຂອງບັນດາທ່ານສະມາຊິກສະພາແຫ່ງຊາດ ທີ່ໄດ້ສຸມສະຕິປັນຍາ ເຊີດຊູຄວາມຜິດຊອບໃນການຄົ້ນຄວ້າ, ປະກອບຄວາມຄິດເຫັນທີ່ມີລັກສະນະສ້າງສັນ, ມີເຫດຜົນ, ມີເນື້ອໃນຢ່າງເລິກເຊິ່ງ ຕໍ່ບັນດາເນື້ອໃນທີ່ນຳມາພິຈາລະນາ ແລະ ຮັບຮອງເອົາໃນກອງປະຊຸມຄັ້ງນີ້. ກອງປະຊຸມສະແດງຄວາມຂອບໃຈຢ່າງສູງມາຍັງບັນດາທ່ານຜູ້ນຳພັກລັດ ທີ່ໄດ້ຊີ້ນຳ ແລະ ສະຫຼະເວລາເຂົ້າຮ່ວມກອງປະຊຸມໃນຄັ້ງນີ້. ສະແດງຄວາມຂອບໃຈມາຍັງຄະນະລັດຖະບານ, ກົງຈັກເສນາທິການຂອງສະພາແຫ່ງຊາດ ທີ່ໄດ້ກະກຽມເນື້ອໃນຮອບດ້ານໃຫ້ແກ່ການດຳເນີນກອງປະຊຸມຄັ້ງນີ້ທັນຕາມກຳນົດເວລາ. ຂອບໃຈກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ, ສື່ມວນຊົນ ແລະ ພາກສ່ວນທີ່ກ່ຽວຂ້ອງ ທີ່ໄດ້ປະຕິບັດໜ້າທີ່ຂອງຕົນດ້ວຍຄວາມຮັບຜິດຊອບສູງ, ປະກອບສ່ວນເຮັດໃຫ້ກອງປະຊຸມຄັ້ງນີ້ມີຜົນສຳເລັດຢ່າງຈົບງາມ. ໃນໂອກາດອັນສະຫງ່າລາສີນີ້, ຂ້າພະເຈົ້າຕາງໜ້າໃຫ້ກອງປະຊຸມຂໍອວຍພອນໄຊອັນປະເສີດມາຍັງບັນດາທ່ານຜູ້ນຳພັກລັດ, ອົງການແນວລາວສ້າງຊາດ ແລະ ອົງການຈັດຕັ້ງມະຫາຊົນ, ນັກປະຕິວັດອາວຸໂສ, ພະນັກງານ, ທະຫານ, ຕຳຫຼວດ, ພ້ອມດ້ວຍປະຊາຊົນລາວບັນດາເຜົ່າ ຈົ່ງມີສຸຂະພາບແຂງແຮງ, ມີຄວາມສຸກສົມຫວັງ ແລະ ປະສົບຜົນສຳເລັດໃນໜ້າທີ່ອັນມີກຽດສະຫງ່າຂອງບັນດາທ່ານ. ມາຮອດນີ້, ຂ້າພະເຈົ້າຂໍປະກາດອັດກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 8 ຢ່າງເປັນທາງການ ນັບແຕ່ເວລານີ້ເປັນຕົ້ນໄປ. ຂໍຂອບໃຈ. ເຊີນບັນດາທ່ານຜູ້ນຳ ແລະ ແຂກທີ່ມີກຽດທັງຫຼາຍພັກຜ່ອນໄດ້. ຂໍຂອບໃຈຫຼາຍໆ. ທ່ານຜູ້ຊົມທີ່ເຄົາລົບ, ຖືວ່າໄດ້ອັດລົງຢ່າງເປັນທາງການສຳລັບການດຳເນີນກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 8 ເຊິ່ງຕະຫຼອດໄລຍະ 6 ວັນເຄິ່ງທີ່ຜ່ານມາ ກໍມີຫຼາຍໆວຽກງານທີ່ໄດ້ມີການນຳສະເໜີໃນທີ່ປະຊຸມ ແລະ ນອກຈາກນັ້ນ ຄຽງຄູ່ກັບມາດຕະການໃນການປ້ອງກັນພະຍາດໂຄວິດ-19 ທີ່ໃນກອງປະຊຸມຄັ້ງນີ້ ທີ່ໄດ້ມີການວາງມາດຕະການຢ່າງເຂັ້ມງວດ, ໂດຍສະເພາະກໍແມ່ນການກວດອຸນຫະພູມ ລວມໄປເຖິງການເວັ້ນໄລຍະຫ່າງ ເພື່ອເຮັດໃຫ້ເປັນການປອດຈາກພະຍາດໂຄວິດ-19 ແລະ ນອກຈາກນັ້ນກໍຍັງໄດ້ມີການນຳສະເໜີບັນຫາຕ່າງໆ ມາຍັງທີ່ປະຊຸມ, ໂດຍສະເພາະກໍແມ່ນຜ່ານໂທລະສັບສາຍດ່ວນ. ເຈົ້າ. ທາງກອງປະຊຸມເອງເພິ່ນກໍໄດ້ມີການພິຈາລະນາ ແລະ ຄົ້ນຄວ້າ, ເຖິງແມ່ນວ່າຈະໃຊ້ເວລາໜ້ອຍກໍຕາມໃນຊຸດນີ້, ເຈົ້າ. ແຕ່ວ່າການດຳເນີນກອງປະຊຸມນັ້ນແມ່ນເຕັມໄປດ້ວຍຄວາມເຂັ້ມຂຸ້ນ. ເຈົ້າ, ຖືວ່າຕະຫຼອດເວລາເກືອບ 7 ວັນເຕັມ, ທ່ານຜູ້ຊົມ, ເກືອບ 7 ວັນເຕັມນີ້ ບັນດາໜ້າວຽກຕ່າງໆທີ່ໄດ້ນຳສະເໜີຕໍ່ທີ່ປະຊຸມກໍຖືວ່າຄົບຖ້ວນ. ພ້ອມດຽວກັນນີ້ ທ່ານຜູ້ຊົມທາງບ້ານທີ່ກຳລັງຕິດຕາມຊົມການຖ່າຍທອດສົດຢູ່ໃນຂະນະນີ້, ເພາະວ່າເຮົາມີການໄລຟ໌ສົດໃຫ້ທ່ານຜູ້ຊົມໄດ້ຕິດຕາມຊົມຜ່ານເຟສບຸກນຳອີກ ແລະ ພ້ອມດຽວກັນນີ້ກໍຍັງມີລາຍການພິເສດໃຫ້ທ່ານຜູ້ຊົມໄດ້ຕິດຕາມຊົມກັນເຖິງບ້ານເລີຍ. ເຈົ້າ. ພ້ອມນັ້ນກໍຍັງໄດ້ມີລາຍການຄົ້ນຫາມາເລົ່າທີ່ໄດ້ມີໂອກາດໃນການສຳພາດ, ບໍ່ວ່າຈະເປັນທາງສະມາຊິກສະພາປະຊາຊົນຂັ້ນແຂວງ ແລະ ລວມໄປເຖິງກຳມາທິການສະພາແຫ່ງຊາດ ທີ່ວ່າໄດ້ມີການມາເວົ້າເຖິງການຈັດຕັ້ງປະຕິບັດວຽກງານຕະຫຼອດໄລຍະເກືອບໜຶ່ງສະໄໝທີ່ຜ່ານມານີ້ ວ່າໄດ້ມີການຖອດຖອນບົດຮຽນອັນໃດແດ່, ຂໍ້ຄົງຄ້າງ ແລະ ຂໍ້ຫຍຸ້ງຍາກ, ຂໍ້ສະດວກແນວໃດ. ເຈົ້າ. ທ່ານກໍສາມາດຕິດຕາມຮັບຊົມໄດ້ຜ່ານທາງໂທລະພາບແຫ່ງຊາດລາວ. ທ່ານຜູ້ຊົມທີ່ເຄົາລົບ, ມາຮອດຕອນນີ້ ເວລາຂອງລາຍການຖ່າຍທອດສົດກໍໃກ້ຈະໝົດລົງແລ້ວ. ກ່ອນຈາກກັນຕ້ອງຂໍຂອບໃຈກັບຜູ້ໃຫ້ການສະໜັບສະໜູນ, ນັ້ນກໍຄືທາງບໍລິສັດດາວທຽມລາວເອເຊຍປາຊີຟິກຈຳກັດ ທີ່ໄດ້ໃຫ້ການສະໜັບສະໜູນການສະໜອງຊ່ອງສັນຍານພາບ ແລະ ສຽງຜ່ານລະບົບດາວທຽມ ແລະ ຂໍຂອບໃຈກັບບໍລິສັດລັດສະກາຍໂທລະຄົມທີ່ສະໜອງສັນຍານຜ່ານລະບົບສາຍໃຍແກ້ວ. ທີ່ສຳຄັນຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມຕະຫຼອດໄລຍະຂອງການດຳເນີນກອງປະຊຸມຄັ້ງນີ້. ເຈົ້າ, ພ້ອມດຽວກັນນີ້ກໍຂໍຂອບໃຈກັບທຸກທ່ານທີ່ໄດ້ຕິດຕາມຊົມການຖ່າຍທອດສົດຕັ້ງແຕ່ຕົ້ນຈົນຈົບ. ມາຮອດນີ້ເວລາການຖ່າຍທອດສົດກໍໝົດເວລາລົງພຽງເທົ່ານີ້. ພົບກັນໄດ້ໃໝ່ໃນໂອກາດໜ້າ. ສຳລັບມື້ນີ້ ໂຄສົກທັງສອງ ພ້ອມກັບທີມງານຖ່າຍທອດສົດໂທລະພາບແຫ່ງຊາດ ລາທ່ານຜູ້ຊົມໄປດ້ວຍເວລາພຽງເທົ່ານີ້. ຕໍ່ໄປຂໍເຊີນທ່ານຕິດຕາມຮັບຊົມລາຍການຕ່າງໆຈາກທາງສະຖານີຕາມປົກກະຕິ. ສະບາຍດີ. ສະບາຍດີ.